ສະບາຍດີຕອນເຊົ້າ, ມື້ນີ້ຊິພາມາອອກກຳລັງກາຍແຕ່ເຊົ້າ ຢູ່ແຖວໆບ້ານ. ໄປກັນເລີຍ. ຕອນນີ້ລະຫວ່າງທາງຢູ່ແຖວໆບ້ານ. ຄົນກໍຍັງບໍ່ທັນໄດ້ຕື່ນຫຼາຍ ຍັງເຊົ້າຢູ່ ແຕ່ກໍມີຄົນຈຳນວນໜຶ່ງອອກມາຍ່າງຕາມຫົນທາງ. ຮ້ານເຂົ້າປຸ້ນແຈ່ວຂີງ ປຸ້ນແຈ່ວຂີງ ຢູ່ບ້ານນີ້ແຫຼະ ຢູ່ໂພນສະຫວ່າງ. ຈະມີຕູບ ມີຕູບໃຫ້ນັ່ງ. ອັນນີ້ແມ່ນບ່ອນໂຮມຢາພື້ນເມືອງເນາະ, ໂຮມຢາຢູ່ໃນນີ້ແຫຼະ ຢູ່ໃນນີ້ແຫຼະ. ນີ້ກໍເຮົາຈະຍ່າງເນາະ. ສະບາຍດີທຸກຄົນ, ມື້ນີ້ພາມາຍ່າງອອກກຳລັງກາຍແຕ່ເຊົ້າ, ຍ່າງແຄມທາງຢູ່ແຖວບ້ານ. ມີຄົນມາກວາດພື້ນບ້ານ ແລະ ບາງຄົນກໍຂຽນໃສ່ບາດແຄມທາງ. ເປັນປູກດອກໄມ້. ສະຖານີໄຟຟ້າ. ນີ້ກໍຈະເປັນຫ້ອງໜຶ່ງທີ່ເຮົາ ນີ້ກໍຈະເປັນເຮືອສະຖານີໄຟຟ້າ. ນີ້ກໍເປັນຫ້ອງການບ້ານໂພນສະຫວ່າງ. ແລ້ວອອກໄປນອກນີ້ກັບຕະຫຼາດ. ເປັນສະຖານີໄຟຟ້າ. ສ່ວນຫຼາຍເຂົາກໍຍັງບໍ່ຕື່ນ. ຍາມນີ້ມັນແຈ້ງໄວງາມ. ຍັງບໍ່ໄດ້ຫາກັນເລີຍ. ອັນນີ້ຢູ່ຫົວເພິ່ນກໍປູກຕົ້ນໄມ້ອ້ອມກຳແພງ. ຫົນທາງລົດກໍຍັງບໍ່ທັນຫຼາຍເທື່ອ. ອັນນີ້ກໍຈະໄປ ອັນນີ້ກໍຕະຫຼາດ. ເຮົາກໍຊິຍ່າງລົງພູເນາະ. ເທິງນີ້ກໍຈະເປັນ ຕົວນີ້ກໍຈະເປັນຕະຫຼາດ. ຍ່າງລົງຄ້ອຍ ບ້ານກົງນ້ຳງິນ ຂ້າມ ມີຮ້ານຂາຍ ຮ້ານໄອສຄຣີມ ອັນນີ້ກໍເປັນຫ້ອງຄ້ອຍ ຂອງເພິ່ນຕ້ອງ ອັນນີ້ເບື້ອງຂວາມືເຮົານີ້ຈະເປັນສະຖານີໄຟຟ້າ ເພິ່ນຈະປູກຕົ້ນໄມ້ລຽບກຳແພງ. ເຮົາຍ່າງມານີ້ກະຊິຮອດຫຼັກແລ້ວ ແຕ່ກະມີສັງເກດ ມັນຈະມີຄົນຍ່າງຕາມຫົນທາງ. ນີ້ ຕົວນີ້ຈະເປັນຮ້ານຊຸບເປີມາເກັດ ກິນໝາກເນາະ ເພິ່ນມາເປີດຢູ່ ເພິ່ນຫາກະເປີດຕອນເດືອນ 12 ນີ້ແຫຼະ ຖ້າຊື້ບໍ່ຜິດ ໃກ້ບ້ານ ມັນຄືມັນກະສະດວກ ມີຄົບເລີຍ. ຂ້າງໜ້າກໍຈະເປັນຮ້ານຕີ ຮ້ານແລ້ວກໍເຂົ້າຈີ່ ນີ້ແຫຼະ ຕອນນີ້ເພິ່ນຍັງບໍ່ເປີດ ເພິ່ນເປີດໜ້າຈະແມ່ນ ອາດຈະເປັນ 7-8 ໂມງບໍ ບໍ່ແນ່ໃຈຄືກັນ ເພາະວ່າເຄີຍມາແຕ່ຕອນສວຍຕອນແລງ. ເພິ່ນກໍຈະປູກຕົ້ນໄມ້ເນາະ ສ່ວນຫຼາຍ ດອກແລ້ວ ກໍເລີ່ມຈະແຈ້ງແລ້ວ ບັດນີ້ຄົນກໍເລີ່ມທ່ຽວລະ ຕອນປະມານ 8 ໂມງນີ້ເຂົາເຈົ້າໄປວຽກ ແຖວນີ້ເຕັມໂລດ. ຕົວນີ້ລະ ຄ້ອຍຕົວນີ້ທີ່ເຮົາລົງມາເມື່ອກີ້ນີ້ ຕົ້ນໄມ້ລະຫວ່າງທາງ ເພິ່ນປູກອ້ອມຂຶ້ນໄປສຸດເທິງພຸ້ນທີ່ເຮົາລົງມາ. ເຢັນດີ ເປັນຄ້ອຍນະ. ມີລົດທີ່ເຫື່ອບັງ ເຮົາກໍເລີຍພັກຜ່ອນໜ້ອຍໜຶ່ງ. ເພິ່ນຍັງບໍ່ເປີດ. ອັນນີ້ກໍຈະເປັນສູນກວດສານພິດອີກທີໜຶ່ງ. ລົດລ້ຽວຊ້າຍນີ້ຈະໄປ ອອກໄປປ້ຳນ້ຳມັນບໍ່ຕ້ອງ. ກວດສານພິດ ເພິ່ນຍັງປິດຢູ່. ຕົວນີ້ຈະເປັນຮ້ານຂາຍເຟີນິເຈີເນາະ ເຟີນິເຈີແຫຼະ ແຕ່ເພິ່ນຍັງປິດຢູ່. ເຂົາເຈົ້າວ່າ ນີ້ ກໍເລີ່ມແຈ້ງແຮງລະ. ໄປທາງຫຼັງເຮົາເນາະ ທີ່ເຮົາຍ່າງມາເມື່ອກີ້ນີ້. ເຫື່ອເລີ່ມອອກລະ. ເຮົາຍ່າງໄປຈົນສຸດພຸ້ນແຫຼະ ແລ້ວຈຶ່ງຊິລ້ຽວກັບຄືນໄປເຮືອນເຮົາ. ນີ້ກໍຈະເປັນຮ້ານອາຫານ ຮ້ານອາຫານ. ນ້ຳມັນ ເຮົາຊິລ້ຽວກັບວ່າຊັ້ນ. ມັນກະຫ້າງຮ້ານຫຼາຍ ປ້ຳນ້ຳມັນ ເຂົາກະຈະເປີດແລ້ວ ເຂົາຈະເປີດປ້ຳນ້ຳມັນແລ້ວ. ລ້ຽວໂຄ້ງເຂົ້າມາ. ລ້ຽວກັບ ມັນກະເປັນ ກັບແລ້ວ. ຄອງລະບາຍນ້ຳ ຮ້ານອາຫານ ຮ້ານຕຳ ຮ້ານອາຫານຕາມສັ່ງ. ນີ້ເຮົາຍ່າງລົງໄປເມື່ອກີ້ນີ້ເນາະ. ອັນນີ້ຈະບ່ອນຈ່າຍເງິນສົດຈ້າງ ເປັນຈັ່ງເປີດ ສະຖານີໄຟຟ້າເຂົ້າໄປນຳ. ສະຖານີໄຟຟ້າໂພນຕ້ອງ. ກະຍ່າງອ້ອມບ້ານ. ບາງເຮືອນກະຍັງບໍ່ຕື່ນ. ບັນຍາກາດແຖວບ້ານ ມີຄົນໃສ່ບາດ ເສັ້ນທາງ. ທາງທີ່ເຮົາມາ. ອັນນີ້ກະຈະເປັນຫ້ອງ 13/3 ໂພນສະຫວ່າງ ເພາະວ່າສ່ວນຫຼາຍເຂົາເຈົ້າກະປູກຕົ້ນໄມ້ເນາະ ຢູ່ບ້ານເຂົາເຈົ້າ ມັນຮົ່ມ ເພາະວ່າອາກາດມັນຮ້ອນຫຼາຍ. ມີຄົນໃສ່ບາດເຮົາ. ໂອ້ຍ ຫຼາຍເລີຍເນາະ. ຄົນໃສ່ບາດ. Sampadaṃ puññaṃ sampadaṃ sabbe devānumodantu. ບັນຍາກາດແຄມທາງ ນີ້ກະຈະເປັນຫ້ອງແຖວ. ໄປເປີດຮ້ານຂາຍເຄື່ອງ. ທາງກະໃສ່ບາດແລ້ວທາງນີ້. ສ່ວນຫຼາຍກະຈະມີຕົ້ນໄມ້ຫຼາຍ ເຮືອນໃຜກະປູກ. ຕາເວັນຂຶ້ນ. ເປັນສວນ ປູກຮົ້ວຢູ່ຮົ້ວເພິ່ນ. ບ້ານຫຼັງນີ້ງາມ. ໃກ້ຊິຮອດເຮືອນແລ້ວ. ດອກຍັງບໍ່ອອກຫຼາຍ. ໂອ້ ສ່ວນຫຼາຍກໍເປັນໄມ້ຫຼັກເນາະ ເພິ່ນປູກຕົ້ນໄມ້ຫຼາຍແຕ່ລະບ້ານ. ທຸກຄົນ ສຳລັບມື້ນີ້ເຮົາອອກກຳລັງກາຍແລ້ວລະເນາະ. ເຈີກັນໃນຄລິບໜ້າເດີ. ຢ່າລືມພາກັນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພວກເຮົາແດ່ເດີ. ບາຍບາຍ.